ໂຄງການໄຟຟ້າແສງຕາເວັນ CGN ລາວ ມອບທຶນການສຶກສາໃຫ້ນັກຮຽນຫົກຄົນໄປຮຽນຕໍ່ຢູ່ຈີນ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ໃນລະຫວ່າງ 10 ຫາ 12 ພຶດສະພາ 2025 ກະຊວງພະລັງງານ ແລະ ບໍ່ແຮ່ ຮ່ວມກັບບໍລິສັດ CGN Energy Technology ລາວ ໄດ້ຈັດພິທີສອບເສັງສຳພາດຂຶ້ນຢູ່ເມືອງໄຊ ແຂວງອຸດົມໄຊ ເພື່ອຄັດເລືອກເອົານ້ອງນັກຮຽນທີ່ຈະໄດ້ຮັບທຶນການສຶກສາຈາກໂຄງການໄຟຟ້າແສງຕາເວັນ ເປັນທຶນການສຶກສາລະດັບປະລິນຍາຕີທີ່ ສປ ຈີນ ໃນສົກປີ 2026 ຈຳນວນຫົກທຶນ. ໃຫ້ກຽດເຂົ້າຮ່ວມເປັນປະທານໃນພິທີໂດຍ ທ່ານນາງ ມາລີວັນ ພົມແສງສະຫວັນ ຮອງຫົວໜ້າກົມແຜນການ ແລະ ການຮ່ວມມື ກະຊວງພະລັງງານ ແລະ ບໍ່ແຮ່, ບັນດາທ່ານຜູ້ຕາງໜ້າຈາກກົມຈັດຕັ້ງ ແລະ ພະນັກງານ, ກົມແຜນການ ແລະ ການຮ່ວມມື, ຕາງໜ້າກົມທຸລະກິດພະລັງງານ, ພະແນກພະລັງງານ ແລະ ບໍ່ແຮ່ແຂວງ, ພະແນກສຶກສາທິການ ແລະ ກິລາແຂວງ, ຫ້ອງການສຶກສາທິການ ແລະ ກິລາເມືອງໄຊ ແລະ ເມືອງນາໝໍ້, ຕາງໜ້າຈາກບໍລິສັດ CGN ລາວ, ອາຈານຈາກຄະນະວິສະວະກຳສາດ ມະຫາວິທະຍາໄລແຫ່ງຊາດລາວ. ສຳລັບນັກຮຽນທີ່ມີສິດເຂົ້າສອບເສັງຄັດເລືອກຕາມມາດຖານເງື່ອນໄຂທີ່ກຳນົດໄວ້ ຈຳນວນ 24 ຄົນ, ຍິງ 15 ຄົນ, ໂດຍສອບເສັງຄັດເລືອກເອົາພຽງແຕ່ຫົກຄົນ ເພື່ອຮັບທຶນການສຶກສາ, ໂດຍປະຕິບັດຕາມພັນທະສັນຍາສຳປະທານຂອງໂຄງການໄຟຟ້າແສງຕາເວັນ ຄັ້ງທີ 12 ກັນຍາ 2024 ໃຫ້ມີຜົນສັກສິດໃນການສະໜອງທຶນການສຶກສາແກ່ນ້ອງນັກຮຽນທີ່ຢູ່ໃນຂອບເຂດພື້ນທີ່ບ້ານຖືກຜົນກະທົບຈາກໂຄງການ. ເຊິ່ງດັ່ງກ່າວເປັນໂຄງການໄຟຟ້າແສງຕາເວັນຂະໜາດໃຫຍ່ ມີກຳລັງຕິດຕັ້ງ 1000 ເມກາວັດ, ໂດຍນຳໃຊ້ເຕັກໂນໂລຊີໂຊລາເອເນີຈີໂຟໂຕໂວລເທັກ ທີ່ສາມາດຜະລິດພະລັງງານໄຟຟ້າໄດ້ສະເລ່ຍ 1,699.72 ຈິກາວັດໂມງຕໍ່ປີ. ເຊິ່ງທີ່ຕັ້ງຂອງໂຄງການດັ່ງກ່າວແມ່ນກວມເອົາສອງເມືອງຄື ເມືອງໄຊ ແລະ ເມືອງນາໝໍ້ ແຂວງອຸດົມໄຊ. ຜູ້ພັດທະນາໂຄງການໄດ້ໃຊ້ເວລາສຶກສາສຳຫຼວດຕາມຂັ້ນຕອນການພັດທະນາໂຄງການສຳປະທານທຸລະກິດໄຟຟ້າຫຼາຍປີ, ເລີ່ມຈາກວັນທີ 16 ສິງຫາ 2023 ບໍລິສັດ CGN Energy Technology ລາວ ໄດ້ເຊັນບົດບັນທຶກຄວາມເຂົ້າໃຈ ຫຼື MOU ກັບລັດຖະບານ ເພື່ອສຶກສາຄວາມເປັນໄປໄດ້ຂອງໂຄງການ ແລະ ເຊັນສັນຍາພັດທະນາໂຄງການ ໃນວັນທີ 16 ກັນຍາ 2023. ໂຄງການດັ່ງກ່າວແມ່ນມີແຜນສົ່ງອອກຂາຍໄຟຟ້າໃຫ້ ສປ ຈີນ ໃນທ້າຍປີ 2026. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາໃສໆ ແວວຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.